ສະບາຍດີພີ່ນ້ອງ ສະບາຍດີ FC ທຸກຄົນ ສະບາຍດີເດີພໍ່ແມ່ພີ່ນ້ອງ. ມື້ນີ້ເຮົາຊິໄປ ໃສ່ເບັດ ໃສ່ເບັດເນາະທຸກຄົນ. ນີ້ເບັດຂອງເຮົາ ເຮົາຊິ ໄປໃສ່ເບັດ ໄປໃສ່ຢູ່ໜອງບາງກອກເນາະທຸກຄົນ. ພູເຂົາບໍ່ທັນເຫັນ ພູເຂົາບໍ່ທັນເຫັນ. ສະບາຍດີ. ເຮົາກຳລັງຊິໄປ ກະຄ່ຳແລ້ວເນາະທຸກຄົນ. ນີ້ກະປະມານຈັກໂມງວະ 4 ໂມງວະ 4 ໂມງ 4 ໂມງ ເຮົາກຳລັງຊິ ໄປ 59 ແລ້ວ 5 ໂມງແລ້ວພີ່ນ້ອງ. ໄປ 5 ໂມງ ໄປ ໄປ ລີບໆ ພີ່ນ້ອງ ໄປຜູ້ໄປເຈີ. ກະເປົາກາງເກງ ກະເປົາກັບອອງລື ກະເປົາກັບພູເຂົາ ເອົາໄປໃສ່ນຳກັນ. ເຮົາກະຍ່າງໄປເລີຍເນາະທຸກຄົນ ນ້ອງກີ້ກະໄປ. ບັນຍາກາດແລງໆ ເນາະທຸກຄົນ ອາກາດກະດີ ກະບໍ່ຮ້ອນເນາະທຸກຄົນ ອາກາດເຢັນສະບາຍ. ມານຳ ຢາກບໍ່ໝານຢູ່ພີ່ນ້ອງເອີຍ. ໝານ ໝານບໍ່ ຄົນແນວນີ້ບໍ່ ຄົນແນວນີ້ແຫຼະໝານ. ຈຸ່ມກ່ອນ ແນວນີ້ຫຼາຍ. ເຂົ້າຂອງຊາວບ້ານແຖວນີ້ກະງາມເນາະທຸກຄົນ. ນີ້ໃຫ້ທຸກຄົນເບິ່ງບັນຍາກາດ ບັນຍາກາດດີໆ. ອາກາດຍາມແລງນີ້ແບບດີສຸດຍອດເລີຍທຸກຄົນ. ຢາກໃຫ້ແບບທຸກຄົນທີ່ແບບວ່າ ໃຜທີ່ແບບວ່າບໍ່ເຄີຍເຫັນບັນຍາກາດແບບບ້ານນອກບ້ານນອກນະທຸກຄົນ ຢາກໃຫ້ມາເບິ່ງບັນຍາກາດແຖວບ້ານດີໆ ເຫັນບໍ່? ແຕ່ຕອນນີ້ມັນກະຍາມແລງໆ ທຸກຄົນ ບັນຍາກາດກະດີແດ່. ຖ້າຍາມເຊົ້າອະ ເວລາຕາເວັນພະອາທິດຂຶ້ນອະທຸກຄົນ ອາກາດຈະດີ ອາກາດເຢັນເລີຍ. ນີ້ ເຮົາກະຍ່າງໄປກັນເດີ. ອຸ້ຍ ຍ່າງຊ້າທຸກຄົນ ຍ່າງນຳຫຼັງໝູ່. ແນມໄປກະເຫັນຮອດບ້ານນາຄາມເນາະທຸກຄົນ. ທຸກຄົນແບບເປັນຄືຂ້ອຍບໍ່? ຂ້ອຍເປັນຄົນທີ່ແບບວ່າມັກບັນຍາກາດແບບວ່າທົ່ງນາ ແລ້ວກະບັນຍາກາດແບບຕົ້ນເຂົ້າ ມີຕົ້ນໄມ້ ອາກາດເຢັນໆ ແບບວ່າງຽບໆ ແບບສະຫງົບໆ ນະທຸກຄົນ. ຕົ້ນກະໂດນເນາະທຸກຄົນ. ນີ້ກະຄືຕົ້ນທີ່ເຂົາເຈົ້າເອົາຫຼອກມັນໄປກິນ ທຸກຄົນເຫັນຫຼອກມັນບໍ່? ນັ້ນ ເອົາຫຼອກມັນແບບວ່າໄປກິນກັບປົ່ນກັບແຈ່ວ. ຕົ້ນໃຫຍ່ຂະໜາດ. ໃກ້ຈະຮອດໜອງແລ້ວ ຍ່າງອີກໄປນິດໜຶ່ງເນາະທຸກຄົນ ໃກ້ຈະຮອດ. ຮອດໜອງແລ້ວເນາະທຸກຄົນ ເຫັນນ້ຳບໍ່? ນີ້ກະຄືໜອງບາງກອກທີ່ເຮົາຊິມາຊ່ອນກຸ້ງ ແລ້ວກະຊ່ອນເອົາກຸ້ງ ແລ້ວກະມາໃສ່ເບັດເນາະທຸກຄົນ. ບັນຍາກາດໜ້າແລ້ງມັນກະຊິປະມານນີ້ແຫຼະທຸກຄົນ ມັນກະຊິແຫ້ງແລ້ງແດ່ໜ້ອຍໜຶ່ງ. ກໍໜໍ່ໄມ້ໄຜ່ເນາະທຸກຄົນ ຍາມນີ້ມັນບໍ່ມີໜໍ່ໄມ້ ມັນຈະມີໜໍ່ໄມ້ລະດູຝົນ. ຕອນມາຕອນນັ້ນນະ ບໍ່ມີຊ່ຳນີ້ນະ ຕອນນັ້ນໄປກິນນະ ນ້ຳມັນບົກ ເບິ່ງຄລິບ ເບິ່ງຄືນໄດ້ລະ ເບິ່ງຄລິບຕຶກແຮ. ນ້ຳຫຼາຍເນາະທຸກຄົນ. ນີ້ກະພໍດີ. ແລ້ວເຮົາກະຊິລົງໄປຊ່ອນເອົາກຸ້ງຢູ່ໜອງໂຕນີ້ເນາະທຸກຄົນ. ນ້ຳມັນມາໃໝ່. ນ້ຳມາຈາກນາແຊງເຂົາເນາະພີ່ນ້ອງ ຕອນນີ້ບໍ່ຫຼາຍປານນີ້ ມັນມາໃໝ່. ແລ້ວເຮົາກະລົງສອນເນາະທຸກຄົນ ສອນເອົາກຸ້ງ. ສອນເອົາກຸ້ງ ເຮົາຈະເອົາກຸ້ງເອົາໄປໃສ່ເບັດເອົາປາ ເຮົາຕ້ອງສອນເອົາກຸ້ງກ່ອນ. ປາຫຍັງນີ້? ໃສ່ເອື້ອຍເບິ່ງ ນີ້ເຂົາເອີ້ນວ່າປາເຊື່ອມ. ປາເຊື່ອມອັນນີ້. ແມ່ນ ປາເຊື່ອມ. ເພິ່ນໄດ້ຈັບຢູ່ນ້ຳເຊ ຕື່ນໆ ນີ້ ເມື່ອຍ. ເຮົາມາສອນຊິໄດ້ຫຼືບໍ່ທຸກຄົນ? ໄດ້ບໍ່? ເອີ ໄດ້ຢູ່ ໄດ້ຢູ່ ໄດ້ຢູ່. ພໍໄດ້ເປັນເຫຍື່ອ ມັນກໍສ່ຳນີ້ແຫຼະຍາມນີ້. ເກັບເອົາ ພູເຂົາ. ກຸ້ງຫາຍາກຄືໃດ ປາຄໍ່ມັນແຮງກິນດີ. ກຸ້ງຫາ ຍິງກຸ້ງ ໄລ່ກຸ້ງລະຍາກແຮງປາແລ້ວຖືກເນາະພີ່ນ້ອງ. ເພາະວ່າ ໂອ້ ໂອ້ ກີ້ ນຶກວ່າປາ ນ້ອງກີ້. ໝົດແລ້ວວະນີ້? ຍັງ. ມາ. ແຖວວັງເຂົາປາ ປາມັນຂຶ້ນໄປພຸ້ນເບິດແລ້ວ. ບາດສອນບາດທີສອງເນາະທຸກຄົນ. ແຕ່ວ່າຈະໃສ່ເບືອກນີ້ເບັດບັກຫຼາຍ. ຄືຢູ່ເວີຍ ມາແຂບ ມາແຂບ. ໂອ້ຍ ບໍ່ຖືກປານໃດ. ມັນໄກໂພດເນາະ ກູວ່າ ໄກໂພດເນາະ. ເອົາເລືອກ ເອົາເລືອກ ເອົາ. ບໍ່ ມັນຢູ່ເກີນ. ຈັບເອົາລະ. ມັນເຂົ້າມາດີ. ໂອເຄ ທຸກຄົນ ຫຼັງຈາກທີ່ເຮົາສອນກຸ້ງມາແລ້ວ ໂອ້ ມີແຕ່ໂຕໃຫຍ່ໆ ພີ່ນ້ອງເອີຍ. ຖ້າກຸ້ງ ມາໃສ່ເນາະທຸກຄົນ ເບັດຂອງເຮົາ. ລົງມືໃສ່ເດີ ໃສ່ເປັນບໍ່ເດ້ ສາວປີໃໝ່ ເນາະທຸກຄົນ. ຂ້ອຍເບິ່ງບ່າວສຸຄົນອິນດີບາງຢ່າງນີ້ ລາວບອກວ່າຕ້ອງໃສ່ແບບນີ້. ໃສ່ໃຫ້ມັນເປັນເດີປີໃໝ່ເດີ. ທັງພຸ້ນພີ່ນ້ອງປີໃໝ່ ສຸບໆ ແຕ່ຫົວຮອດຫາງ ຫາງຮອດຫົວ. ຫົວຮອດຫາງ ກ່ຽວໆ ມາເລີຍ. ນີ້ເນາະທຸກຄົນ. ນີ້ ເອີ ໄດ້ແລ້ວຊ້ຳນະ. ນີ້ລະເຮົາກະຖິ້ມເນາະທຸກຄົນ. ຖິ້ມແປະໆ ຕຳພັງໂລດ. ເອີ ນີ້ໆ ປະໄວ້ນີ້ ເຮົາຢາຍໆໆ ໄປເລີຍ. ແລ້ວເຮົາກະຊິໃສ່ໄປເລີຍເນາະທຸກຄົນ. ແຖວຕຳພັງນະ ມັນມັກຖືກປາຄໍ່ ປາຄໍ່ໃຫຍ່. ມີກ້ອງສາມາດຫຼິ້ນໄດ້ພີ່ນ້ອງເອີຍ. ຕົວທີສອງທຸກຄົນ. ຫຼັງທີສອງ. ເຮົາຊິໃສ່ ເຮົາຊິໃສ່ຈັກຫຼັງ? ໃສ່ປະມານ 30 ປາຍ 30 ປາຍຫຼັງເນາະທຸກຄົນ. ນີ້ຂອງ ແຕ່ວ່າເບັດຂ້ອຍນີ້ ຂ້ອຍນີ້ທາສີເດັບໝາຍໄວ້. ໂອ້ ຢ້ານປົນກັນກັບຂອງບ່າວສຸກເນາະ. ເຮົາຖິ້ມໄປແລ້ວເນາະທຸກຄົນ ດຽວປາມັນກໍຊິມາກິນເອງ. ແຕ່ວ່າເຂົ້າມາ ເຮົາມາຢາມ ເຮົາກໍໄດ້ປາຫຼາຍເນາະທຸກຄົນ. ໄລຍະຫ່າງຂອງມັນພີ່ນ້ອງນີ້ ປະມານ 1 ກິໂລແມັດ. ມີແຕ່ຕົວນ້ອຍນ້ອຍ ໆ ຕົວນີ້ມີແຕ່ຕົວນ້ອຍ. ນີ້ໆໆ ຕົວນີ້ໃຫຍ່ໆ ເລີຍ. ຕົວໃຫຍ່ນະທຸກຄົນ. ແມ່ນ. ຂ້າຫິວຂ້າວແລ້ວ ຂ້າຂໍກິນມັນໜ່ອຍ. ໂອເຄ ໃສ່ເລີຍ ຖິ້ມໄປແຄມໆ ພັງ ເພາະວ່າ ປາມີຄຳພັງ. ປາຄໍ່ໃຫຍ່. ເຮົາກໍໃສ່ມາໄດ້ປະມານເກືອບເຄິ່ງແລ້ວເນາະທຸກຄົນ ໄດ້ 10 ປາຍຫຼັງ 10 ປາຍຫຼັງແລ້ວ. ເຮົາກໍຊິໃສ່ອີກຕໍ່ໄປອີກປະມານ 10 ປາຍຫຼັງກໍໄດ້. ຕໍ່ໄປພຸ້ນພີ່ນ້ອງ. ນີ້ກໍເປັນໜອງ ບາງກອກ ບາງກອກເນາະທຸກຄົນ. ຕົວນັ້ນເຮົາໄປພຸ້ນຈະເປັນໜອງບາງໂຫຼນນະ. ຖ້າເຮົາໄປເບິ່ງມັນຊິເປັນໜອງມັນ. ແມ່ນ. ໃສ່ໃຫ້ທຸກຄົນໄດ້ເບິ່ງອີກ. ນີ້ ໂອ້ ກຸ້ງເຮົາຍັງຫຼາຍຢູ່. ເຕັມກະໂຖກະປ໋ອງເລີຍ. ໜ້າຈະໄດ້ເນາະທຸກຄົນ ມື້ອື່ນ. ພຸ້ນ ຂອງບ່າວສຸກເພິ່ນ ພຸ້ນ ເພິ່ນໃສ່ຢູ່ພຸ້ນພີ່ນ້ອງ. ໄປເຮົາ ໃສ່ໄປ. ມື້ນີ້ບອບບີ້ບໍ່ມາເນາະ ບອບບີ້ຄາເຮັດວຽກເຮືອນ ກໍເລີຍບໍ່ໄດ້ມານຳ. ຄາໜຶ້ງເຂົ້າລ້າງຖ້ວຍເນາະພີ່ນ້ອງ ບອບບີ້ ນີ້. ໃສ່ໄປເລື້ອຍໆເນາະທຸກຄົນ ໃສ່ມາຍັງເຫຼືອປະມານ ບໍ່ເຖິງ 10 ບໍ່ເຖິງ 10 ອັນຊ້ຳພີ່ນ້ອງ ນີ້ເນາະ. ເບິດລະ ເບິດລະ ຢ້ານເຫຍື່ອບໍ່ພໍຢູ່ທຸກຄົນ ກຸ້ງເຮົາເບິດລະ ກຸ້ງໜ້ອຍດຽວ. ໃສ່ຊ່ຳເຫຍື່ອເນາະ ໃສ່ຊ່ຳເຫຍື່ອ ເຫຍື່ອເບິດກະພໍ. ບັນຍາກາດຍາມແລງກໍເຢັນເນາະທຸກຄົນ ບັນຍາກາດ ເຢັນດີເດ້ມື້ນີ້ພີ່ນ້ອງ. ຂ້າງໜ້າມີຕອນ ນ້ອງພູເຂົາເປັນຕາກ້ອງ. ເດ້ພີ່ນ້ອງ ສາວປີໃໝ່ກະຍັງເຫຼືອສອງຫຼັງສຸດທ້າຍເນາະ. ສອງຫຼັງເນາະທຸກຄົນ ດຽວໃສ່ສອງຫຼັງແລ້ວ ເຮົາກໍໄປໃສ່ຕໍ່ບ່າວສຸກ ບ່າວສຸກຍັງປະມານ 10 ກວ່າຫຼັງມັ້ງ. 10 ປະມານ 10 ກວ່າຫຼັງນີ້. ຖາມມາໃສ່ຢູ່ໜອງຫຍັງວະ? ໜອງບັງໂດນ. ຖາມມາໃສ່ຢູ່ໜອງບັງໂດນ. ໃສ່ໄດ້ປະມານສາມສີ່ຫຼັງໃນໜອງບັງໂດນ. ຫຼັງສຸດທ້າຍເນາະທຸກຄົນ. ຫຼັງສຸດທ້າຍແລ້ວ. ກຸ້ງເຮົາກໍພໍດີ ຍັງໜ້ອຍໜຶ່ງເນາະທຸກຄົນ ພໍດີ ເອົາໄປໃຫ້ບ່າວສຸກ. ສຽບປາອັນນັ້ນກໍໄດ້ແລ້ວ. ສຽບປາຫຍັງ? ສຽບປາຊິວກໍຖືກຄືກັນ. ຖືກບໍ່? ແມ່ນ. ຫຼັງສຸດທ້າຍລອງເອົາປາຊິວເນາະທຸກຄົນ. ເບິ່ງມື້ອື່ນເທື່ອຖືກຫຼັງສຸດທ້າຍ ໂອ້ ຖືກຕົວໃຫຍ່. ຫຼັງສຸດທ້າຍແລ້ວ ຖິ້ມໄປເລີຍ ຈົບເກມ. ຕົວນີ້ກໍເປັນຫອຍເນາະພີ່ນ້ອງ ຫອຍທີ່ເຮົາຊ້ອນໄດ້ມາ. ໄປຫາບ່າວສຸກກັນ. ນີ້ເນາະ ຂອງອ້າຍສຸກກໍຍັງປະມານບໍ່ເຖິງ 10 ຫຼັງເນາະພີ່ນ້ອງ ປະມານວ່າໃສ່ໄປຮອດຫັ້ນກໍໝົດລະ. ໂອ້ ນີ້ເກັບວາງເດ້. ຍັງປະມານສອງບໍ່ 10 ບໍ່. ເອົາຕອນເກັບກ່ອນ. ຕອນນີ້ກໍເລີ່ມຄ່ຳເນາະທຸກຄົນ ຫຼັງຈາກທີ່ເຮົາໃສ່ແລ້ວ ກໍເລີ່ມຄ່ຳແລ້ວ. ນີ້ ຖ້າໄປທາງໜ້າເຂົາເຈົ້າກໍຊິເອີ້ນວ່າໜອງວັງຄາເນາະທຸກຄົນ. ສຸດທ້າຍກຸ້ງເຫຼືອບັກຫຼາຍ ນີ້ຫຼັງສຸດທ້າຍພີ່ນ້ອງ. ບັນຍາກາດເຢັນ. ຫຼັງສຸດທ້າຍມັນຕ້ອງໝານປາຄໍໃຫຍ່. ຕອນນີ້ເຮົາກໍໃສ່ແລ້ວເປັນທີ່ຮຽບຮ້ອຍເນາະທຸກຄົນ ແລ້ວແລ້ວ ຕອນນີ້ໃສ່ແລ້ວໝົດແລ້ວ. ບັນຍາກາດທຸກຄົນ. ເອົາບໍ່ລະ. ສຳລັບຄລິບນີ້ກໍຈົບພຽງເທົ່ານີ້ເດີທຸກຄົນ ເພາະວ່າເຮົາຊິເມືອແລ້ວ. ຂອບຄຸນ ແລ້ວກໍຂອບໃຈສູ່ຜູ້ສູ່ຄົນເດີ ທີ່ເຂົ້າມາຕິດຕາມຊ່ອງປີໃໝ່ ຊ່ອງບ່າວສຸກຄົນອິນດີ ແລ້ວກໍ ຊ່ອງນ້ອຍໆ ນ້ອຍໆອິນດີເດີພີ່ນ້ອງ. ຂອບຄຸນສູ່ຜູ້ສູ່ຄົນເດີພີ່ນ້ອງ. ສຳລັບຄລິບນີ້ກໍຈົບພຽງເທົ່ານີ້ເດີທຸກຄົນ. ເຈີກັນມື້ອື່ນພີ່ນ້ອງ ວ່າຊິໝານຫຼືບໍ່ໝານ ລຸ້ນກັນເດີພີ່ນ້ອງ. ບາຍບາຍ. ຂາກັບເມືອເນາະທຸກຄົນ ມາເບິ່ງປາເຮົາວ່າມັນຊິຖືກຫຼືບໍ່. ເມື່ອກີ້ນີ້ຖືກຂອງບ່າວສຸກສອງໂຕເນາະທຸກຄົນ ສອງຫຼັງ. ຂາກັບ ບ່າວສຸກເປັນຄົນໝານຢູ່ແລ້ວພີ່ນ້ອງ ອີ່ຫຍັງມັນກໍຕ້ອງຖືກເນາະ. ມາເບິ່ງຂອງຂ້ອຍເອງເນາະທຸກຄົນ. ໂອ້ຍ ບໍ່ຖືກພໍໂຕ. ເຈົ້າຄືບໍ່ຖືກຫວາ? ສົງໄສມື້ອື່ນພຸ້ນເດີພີ່ນ້ອງເອີຍ. ສົງໄສມື້ອື່ນເນາະທຸກຄົນ ໜ້າຈະຖືກ. ມັນຄືເຂົ້າໄປກອງຢູ່ຕອງຝັ່ງພຸ້ນ. ມັນເດ້ງຕຶກໆຢູ່ຫັ້ນ. ໂອ້. ຕົວໃດ ຕົວໃດ? ນີ້ຖືກອີ່ຫຼີ. ພີ່ນ້ອງມາເບິ່ງ ມັນຖືກ ມັນຊິລອຍຂຶ້ນເນາະ. ວ້າ ຜົມວ່າສຸກຄັບບັດນີ້ ຜົມວ່າສຸກພີ່ນ້ອງເອີຍ. ມ່ວນຂອງຂ້ອຍເນາະທຸກຄົນ ຂອງບ່າວສຸກ. ຈັບອອກມາແດ່. ກຸ້ງຍັງຢູ່ ກຸ້ງຍັງຢູ່ ດຽວຂ້ອຍຊິເອົາກຸ້ງມັນນີ້. ແຕ່ຮອຍມັນດູດເດ້ນີ້ ມັນເຂົ້າວ່າ. ຢ່າໃຫ້ກຸ້ງຂາດ ຢ່າກິນກຸ້ງ ກຸ້ງ. ຂອງຂ້ອຍຄືບໍ່ຖືກວ່າ ເຂົ້າໄປກອງຢູ່ຕາມຝັ່ງເບິດແຫຼະ. ຕົວນ້ອຍເນາະພີ່ນ້ອງ ຕົວນີ້. ເຈົ້າມືບໍ່ໝານເດີ. ນີ້ພີ່ນ້ອງເອີຍ ເຫຍື່ອກະຍັງ ຕົວນີ້ບໍ່ ຕົວນີ້ມັນອັນນີ້ ບໍ່ໄດ້ເສຍເຫຍື່ອ. ກູ້ໄວ້ ກູ້ໄວ້ເນາະ. ໂອ້ ປີໃໝ່ນີ້ສຽບກຸ້ງບໍ່ເປັນແທ້ໆແນວນີ້. ຂອງບ່າວສຸກລະໝານເອົາ ໝານເອົາພີ່ນ້ອງເອີຍ. ຍັງສອງຫຼັງ ສອງຫຼັງແຄມຝັ່ງ ໄປເອົາເຂົ້າໄປ. ໄປເບິ່ງອີກຫຼັງທາງໜ້າເນາະທຸກຄົນ ວ່າມັນຊິຖືກບໍ່. ຖືກບໍ່? ບໍ່ຖືກ. ເອົາໄວ້ ເອົາໄວ້. ມຸກເນາະ. ບັນຍາກາດຕອນຄ່ຳໆເນາະທຸກຄົນ ບັນຍາກາດດີບໍ່? ຍ່າງນ້ຳມາເມື່ອຍຂະໜາດ.